ສະບາຍດີນັກຮຽນທຸກຄົນ. ໃນວິດີໂອນີ້ຈະພານັກຮຽນເຮົາມາຮຽນຮູ້ວິຊາຟີຊິກສາດຊັ້ນ ມ.5 ເຊິ່ງຈະພາມາແກ້ບົດຝຶກຫັດຂໍ້ທີ 8 ຢູ່ໃນບົດທີ 12. ຂໍ້ທີ 8 ນີ້ເພິ່ນວ່າ ວັດຖຸໜຶ່ງມີມວນສານ 80 ກິໂລກຣາມ ຖືກກະທົບດ້ວຍຄວາມແຮງ F ຄົງຄ່າ ເຊິ່ງມີລວງຂະໜານກັບພື້ນອຽງເປັນມຸມ 37 ອົງສາ ທຽບກັບພື້ນພຽງນອນ ເຮັດໃຫ້ວັດຖຸເຄື່ອນທີ່ຂຶ້ນພື້ນອຽງດ້ວຍຄວາມໄວຄົງຄ່າ 2 ແມັດຕໍ່ວິນາທີ. ສຳປະສິດຮູບທູລະຫວ່າງວັດຖຸກັບພື້ນແມ່ນ 0.2. ຈົ່ງຊອກຫາ ຂໍ້ ກ ແຮງງານຂອງຄວາມແຮງ F ເມື່ອວັດຖຸເຄື່ອນທີ່ຂຶ້ນໄດ້ 5 ແມັດ. ຂໍ້ ຂ ກຳລັງຂອງຄວາມແຮງ F. ອັນນີ້ເປັນເນື້ອໃນໂຈດທີ່ເພິ່ນຖາມມາ. ແລ້ວຕໍ່ໄປນີ້ເຮົາພາກັນໄປຂຽນບົດເລັ່ງໃຫ້ຮູ້ນຳກັນ ແລ້ວຈຶ່ງແຕ້ມຮູບ ແລ້ວພາດຽວແກ້ຕໍ່ໄປ. ຮູ້ຫຍັງແດ່ຢູ່ໃນນີ້? ຮູ້ມວນສານ, ມວນສານ 80 ກິໂລກຣາມ, ເຊິ່ງມວນສານນີ້ເຮົາຈະໃຊ້ຕົວອັກສອນ M ເທົ່າກັບ 80 ກິໂລກຣາມ. ຖືກກະທົບດ້ວຍຄວາມແຮງ F ຄົງຄ່າ, ຮູ້ແຕ່ວ່າຄວາມແຮງ F ນີ້ຄົງຄ່າ, ເຊິ່ງຄົງຄ່ານີ້ມີຄ່າແນ່ນອນໃດໜຶ່ງ ບໍ່ປ່ຽນແປງ, ແຕ່ວ່າຍັງບໍ່ຮູ້ວ່າມີຄ່າເທົ່າກັບເທົ່າໃດເທື່ອ, ເຮົາບໍ່ຟ້າວຂຽນ. ແລ້ວຄວາມແຮງດັ່ງກ່າວມີລວງຂະໜານກັບພື້ນອຽງ, ພື້ນອຽງນີ້ປະກອບກັບພື້ນພຽງນອນເປັນມຸມ 37 ອົງສາ, 37 ອົງສານີ້ເຮົາຈະໃຊ້ເປັນຕົວເຕຕາ ເທົ່າກັບ 37 ອົງສາ. ເຮັດໃຫ້ວັດຖຸເຄື່ອນທີ່ຂຶ້ນພື້ນອຽງດ້ວຍຄວາມໄວຄົງຄ່າ 2 ແມັດຕໍ່ວິນາທີ. ຄວາມໄວນີ້ໃຊ້ຕົວ V ເທົ່າກັບ 2 ແມັດຕໍ່ວິນາທີ. ສຳປະສິດຮູບທູລະຫວ່າງວັດຖຸກັບພື້ນແມ່ນ 0.2. ສຳປະສິດຮູບທູນີ້ໃຊ້ຕົວ ມຸຍ ເທົ່າກັບ 0.2. ແລ້ວຊອກຫາຫຍັງນີ້? ຂໍ້ ກ ນີ້ ແຮງງານຂອງຄວາມແຮງ F ເມື່ອວັດຖຸເຄື່ອນທີ່ຂຶ້ນໄດ້ 5 ແມັດ. ຢູ່ໃນຂໍ້ ກ, ຂໍ້ ກ ນີ້ສະແດງວ່າ S ເທົ່າກັບ 5 ແມັດແລ້ວ, ແຮງງານຂອງຄວາມແຮງ F ຈະເທົ່າກັບເທົ່າໃດ? ຂໍ້ ຂ, ຂໍ້ ຂ ນີ້ຊອກຫຍັງ? ຂໍ້ ຂ ກຳລັງຂອງຄວາມແຮງ F ໝາຍຄວາມວ່າໄດ້ຊອກຫາກຳລັງເທົ່າກັບເທົ່າໃດ? ອັນນີ້ຄືບົດເລັ່ງໃຫ້ຮູ້. ແລ້ວຂັ້ນຕອນຕໍ່ໄປນີ້ເຮົາຈະໄປແຕ້ມຮູບ ແລ້ວຈຶ່ງພາກັນແກ້ໄປນຳກັນ. ແລ້ວກ່ອນຈະແຕ້ມຮູບນີ້ ເຮົາຕ້ອງມາອ່ານໂຈດນີ້ໃຫ້ລະອຽດກ່ອນ. ໂຈດນີ້ຖືວ່າເວົ້າເຖິງເລື່ອງວັດຖຸມີມວນສານ 80 ກິໂລກຣາມນີ້ ຖືກກະທົບດ້ວຍຄວາມແຮງ F ຄົງຄ່າ ມີລວງຂະໜານກັບພື້ນອຽງເປັນມຸມ 37 ອົງສາ ທຽບກັບພື້ນພຽງນອນ ແລ້ວຈຶ່ງເຮັດໃຫ້ວັດຖຸນີ້ເຄື່ອນທີ່ຂຶ້ນພື້ນພຽງອຽງດ້ວຍຄວາມໄວ 2 ແມັດຕໍ່ວິນາທີ. ສະນັ້ນເຮົາມາແຕ້ມຫຍັງກ່ອນທຳອິດນີ້? ທຳອິດນີ້ເຮົາກໍມາແຕ້ມພື້ນພຽງອຽງກ່ອນ. ພື້ນພຽງອຽງນີ້ເຮົາຈະແຕ້ມແນວໃດ? ທຳອິດນີ້ເຮົາກໍມາແຕ້ມລວງສູງຂອງພື້ນພຽງອຽງກ່ອນ. ລວງສູງຂອງພື້ນພຽງອຽງ, ລວງສູງຂອງພື້ນພຽງອຽງນີ້ເຮົາເອົາປະມານນີ້ ແລະ ພື້ນພຽງອຽງນີ້ປະກອບກັບລວງນອນນີ້ເປັນມຸມ 37 ອົງສາ ກະປະມານນີ້ນະ. ມຸມຕົວນີ້ແມ່ນມຸມເຕຕາເທົ່າກັບ 37 ອົງສາ. ອັນນີ້ແມ່ນລວງສູງຂອງພື້ນພຽງອຽງ. ແລ້ວວັດຖຸນີ້ເຮົາຈະແຕ້ມເປັນຮູບສີ່ແຈ. ແຕ້ມເປັນຮູບສີ່ແຈ. ອັນນີ້ເປັນວັດຖຸ ແລ້ວວັດຖຸນີ້ຖືກກະທົບດ້ວຍຄວາມແຮງ F ຄົງຄ່າ ເຊິ່ງຄວາມແຮງດັ່ງກ່າວນີ້ມີລວງຂະໜານກັບພື້ນພຽງອຽງນີ້ ເຮົາກໍແຕ້ມຄວາມແຮງ F ນີ້ເຂົ້າໄປ. ອັນນີ້ມັນທິດຂອງຄວາມແຮງ F ຄວາມແຮງທີ່ກະທົບໃສ່ວັດຖຸ ແລະ ເຮັດໃຫ້ວັດຖຸນີ້ເຄື່ອນທີ່ຂຶ້ນຕາມພື້ນພຽງອຽງນີ້ດ້ວຍຄວາມໄວຄົງຄ່າ 2 ແມັດຕໍ່ວິນາທີ. ແລະ ຢູ່ໃນນີ້ຖືວ່າມີສຳປະສິດຮູບທູ. ຖ້າມີສຳປະສິດຮູບທູແລ້ວ ຕ້ອງມີຄວາມແຮງຮູບທູ. ແລ້ວຄວາມແຮງຮູບທູນີ້ເກີດຂຶ້ນຢູ່ໃສນະ ນັກຮຽນເຮົາຕ້ອງເຂົ້າໃຈ. ຄວາມແຮງຮູບທູນີ້ເປັນຄວາມແຮງທີ່ເກີດຂຶ້ນຢູ່ໜ້າຕິດແປະລະຫວ່າງສອງວັດຖຸເນາະ ຄືວັດຖຸ ແລະ ໜ້າພຽງອຽງ ຫຼືວ່າພື້ນພຽງອຽງນັ້ນເອງ ແລະ ມີລວງຂະໜານກັບໜ້າທາງທີ່ວັດຖຸເຄື່ອນທີ່. ສະແດງວ່າຄວາມແຮງຮູບທູນີ້ຈະມີລວງຂະໜານກັບໜ້າຕິດແປະລະຫວ່າງວັດຖຸກັບໜ້າພື້ນອຽງນີ້. ແລ້ວທິດຂອງຄວາມແຮງຖູຍາມໃດກໍມີທິດປິ່ນກັບທິດເຄື່ອນທີ່ຂອງວັດຖຸຢູ່ສະເໝີ. ສະແດງວ່າຄວາມແຮງຖູນີ້ຈະມີທິດລົງລຸ່ມ ໝາຍເປັນຕົວ F ນ້ອຍ. ອັນນີ້ເປັນຄວາມແຮງຖູ. ຫຼັງຈາກນັ້ນມີຄວາມແຮງຫຍັງແດ່ກະທົບໃສ່ວັດຖຸນີ້ຕື່ມເນາະ? ວັດຖຸມີມວນສານ, ຖ້າມີມວນສານຕ້ອງມີນ້ຳໜັກ, ມີນ້ຳໜັກກໍຄືມີຄວາມແຮງຖ່ວງໜັກກະທົບໃສ່ວັດຖຸ, ແຕ່ວ່າຄວາມແຮງຖ່ວງໜັກນີ້ກະທົບໃສ່ຈຸດໃຈກາງຂອງວັດຖຸນັ້ນເອງ ແລະ ຄວາມແຮງຖ່ວງໜັກນີ້ຍາມໃດກໍມີລວງຕັ້ງສາກກັບໜ້າໂລກ, ມີທິດແຕ່ເທິງລົງລຸ່ມ. ເຮົາກໍແຕ້ມລວງຂອງ F ນີ້ມີລວງຕັ້ງສາກກັບໜ້າໂລກ ຫຼືວ່າຕັ້ງສາກກັບໜ້າພຽງນອນ. ແລ້ວທິດຂອງຄວາມແຮງຖ່ວງໜັກນີ້ມີທິດແຕ່ເທິງລົງລຸ່ມ, ອັນນີ້ເປັນທິດຂອງຄວາມແຮງ P. ແລະ ພ້ອມດຽວກັນນັ້ນ ເມື່ອວັດຖຸມີຄວາມແຮງຖ່ວງໜັກ P ກະທົບໃສ່ແລ້ວ, ວັດຖຸນີ້ຈະດັນລົງໃສ່ໜ້າພື້ນອຽງນີ້. ແລ້ວເມື່ອວັດຖຸດັນລົງໃສ່ໜ້າພື້ນອຽງດ້ວຍຄວາມແຮງໜຶ່ງແລ້ວ, ໜ້າພື້ນອຽງນີ້ກໍກະທົບຄວາມແຮງໜຶ່ງຄືນໃສ່ວັດຖຸ, ເຊິ່ງເອີ້ນວ່າຄວາມແຮງປະຕິກິລິຍາ. ຄວາມແຮງປະຕິກິລິຍານີ້ ຍາມໃດກໍມີລວງຕັ້ງສາກກັບໜ້າທາງທີ່ວັດຖຸສຳພັດຢູ່ສະເໝີ. ດຽວນີ້ວັດຖຸສຳພັດຢູ່ໃນໜ້າພື້ນອຽງ, ສະແດງວ່າຄວາມແຮງປະຕິກິລິຍານີ້ຕ້ອງມີລວງຕັ້ງສາກກັບໜ້າພື້ນອຽງນີ້ ແລະ ຄວາມແຮງປະຕິກິລິຍານີ້ຕ້ອງມີທິດແຕ່ລຸ່ມຂຶ້ນເທິງ ໝາຍດ້ວຍຕົວ N. ອັນນີ້ເປັນຄວາມແຮງທີ່ກະທົບໃສ່ວັດຖຸ ມີໜຶ່ງ ສອງ ສາມ ສີ່ ມີສີ່ຄວາມແຮງ. ຢູ່ໃນນີ້ເຮົາຈະໄດ້ເລືອກເອົາລະບົບເສັ້ນເຄົ້າ X O Y ເຊິ່ງເສັ້ນເຄົ້າ X ນີ້ໃຫ້ເຕັງກັບເສັ້ນທາງເຄື່ອນທີ່ຂອງວັດຖຸ, ເຊິ່ງເສັ້ນເຄົ້າ X ນີ້ຈະມີລວງດຽວກັບຄວາມແຮງກະທົບ F ນີ້. ອັນນີ້ເປັນເສັ້ນເຄົ້າ X. ບັດນີ້ເສັ້ນເຄົ້າ O Y ຫຼືວ່າເສັ້ນເຄົ້າ Y ນີ້ຕັ້ງສາກກັບເສັ້ນເຄົ້າ X ນີ້ ຈະມີລວງດຽວກັບລວງຂອງແຮງປະຕິກິລິຍາ. ໂຕນີ້ແມ່ນເສັ້ນເຄົ້າ Y ແລະ ຈຸດ O ຢູ່ຈຸດຕັດກັນລະຫວ່າງສອງເສັ້ນເຄົ້າ X Y ນີ້ ໝາຍຈຸດ O ຊະນີ້. ຫຼັງຈາກນັ້ນກໍກຳນົດທິດບວກຂອງເສັ້ນເຄົ້າ O X ແລະ ກໍທິດບວກຂອງເສັ້ນເຄົ້າ O Y. ເຊິ່ງເສັ້ນເຄົ້າ O X ນີ້ເຮົາຈະກຳນົດທິດບວກ ມີທິດໄປຕາມທິດເຄື່ອນທີ່ຂອງວັດຖຸເນາະ, ເຊິ່ງທິດຂຶ້ນເທິງນີ້ຈະເປັນທິດບວກ. ໂຕນີ້ເປັນເສັ້ນເຄົ້າ O X ມີທິດບວກ. ຕັ້ງແຕ່ຈຸດ O ມາທາງລຸ່ມນີ້ຈະເປັນທິດລົບຂອງ O X. ສຳລັບເສັ້ນເຄົ້າ O Y ທິດບວກຈະມີທິດແຕ່ລຸ່ມຂຶ້ນເທິງ, ໂຕນີ້ຈະເປັນທິດບວກຂອງ O Y. ທິດແຕ່ເທິງລົງລຸ່ມນີ້ຈະເປັນທິດລົບ. ອັນນີ້ເປັນການກຳນົດທິດຂອງເສັ້ນເຄົ້າ O X O Y. ຫຼັງຈາກນັ້ນ ຂັ້ນຕອນຕໍ່ໄປນີ້ເຮົາຈຶ່ງມາເບິ່ງວ່າ ບັນດາຄວາມແຮງທີ່ກະທົບໃສ່ວັດຖຸນີ້ ຖ້າຄວາມແຮງໃດທີ່ນອນຢູ່ໃນແກນ O X ແລະ ແກນ O Y ແລ້ວເຮົາບໍ່ແຍກຄວາມແຮງນັ້ນ. ຖ້າຄວາມແຮງໃດທີ່ບໍ່ນອນຢູ່ໃນແກນ O X ແລະ ບໍ່ນອນຢູ່ໃນແກນ O Y ເຮົາຈະໄດ້ແຍກຄວາມແຮງນັ້ນເປັນສອງພາກສ່ວນ, ໃຫ້ພາກສ່ວນທີໜຶ່ງນອນຢູ່ໃນແກນ O X, ພາກສ່ວນທີສອງໄປນອນຢູ່ໃນແກນ O Y. ແລະ ຢູ່ໃນນີ້ ມີຄວາມແຮງໃດແດ່ທີ່ບໍ່ນອນຢູ່ໃນແກນ O X ແລະ ບໍ່ນອນຢູ່ໃນແກນ O Y? ສຳລັບຄວາມແຮງ N ນອນຢູ່ໃນແກນ O Y ແລ້ວ ບໍ່ໄດ້ແຍກ ຫຼືວ່າບໍ່ໄດ້ແຕກຄວາມແຮງ. ສຳລັບຄວາມແຮງ F ນີ້ກໍນອນຢູ່ໃນແກນ O X ແລ້ວ ເຮົາບໍ່ໄດ້ແຕກຄວາມແຮງ. ຄວາມແຮງ F ນ້ອຍ ແຮງຫົກຖູນີ້ ນອນຢູ່ໃນແກນ O X ຄືກັນ. ແທ້ຈິງແລ້ວບໍ່ເຕັງກັບແກນ O X ທີ່ເຮົາເລືອກ, ແຕ່ວ່າຂະໜານນະ ຂະໜານກັບແກນ O X ແລ້ວ. ສະນັ້ນ ຄວາມແຮງ F ນ້ອຍນີ້ເຮົາຈະບໍ່ໄດ້ແຕກ. ສຳລັບຄວາມແຮງ P ຄວາມແຮງ P ນີ້ບໍ່ນອນຢູ່ໃນແກນ O Y ແລະ ບໍ່ນອນຢູ່ໃນແກນ O X ສະແດງວ່າເຮົາໄດ້ແຕກຄວາມແຮງ P ນີ້ອອກເປັນສອງພາກສ່ວນ, ໃຫ້ພາກສ່ວນທີໜຶ່ງນອນຢູ່ໃນແກນ O X ແລະ ພາກສ່ວນໜຶ່ງນອນຢູ່ໃນແກນ O Y. ແຕ່ວ່າກ່ອນຊິແຕກນີ້ ເຮົາຕ້ອງເຂົ້າໃຈວ່າເຮົານຳໃຊ້ຫຼັກການໃດແດ່ເຂົ້າມາເນາະ. ສຳລັບໂຕນີ້ເຮົາໄດ້ຮຽນແລ້ວຢູ່ໃນບົດຮຽນຊັ້ນ ມ.5 ເຮົາຜ່ານມາ, ເຮົາໄດ້ໃຊ້ຫຼັກການຂອງຮູບສີ່ແຈຂ້າງຂະໜານເຂົ້າມາ ແຕກຄວາມແຮງ P ນີ້ອອກເປັນສອງພາກສ່ວນ. ແລະ ເຮົາຈະເຮັດແນວໃດ? ໂຕນີ້ເຮົາຈະສ້າງເປັນຮູບສີ່ແຈຂ້າງຂະໜານ. ແຕ່ວ່າຢູ່ໃນນີ້ໃຫ້ເຂົ້າໃຈວ່າ ມຸມໂຕນີ້ 37 ອົງສາ ແລ້ວມຸມນີ້ກໍມີຄ່າເທົ່າກັບ 37 ອົງສາເຊັ່ນກັນ, ມຸມນ້ອຍໆໂຕນີ້. ແລ້ວຕໍ່ໄປນີ້ເຮົາຈະສ້າງເປັນຮູບສີ່ແຈຂ້າງຂະໜານ ເພື່ອແຕກຄວາມແຮງ P ນີ້ອອກເປັນສອງພາກສ່ວນ. ສະນັ້ນ ຫຼັກການໃນການສ້າງເປັນຮູບສີ່ແຈຂ້າງຂະໜານນີ້ ເຮົາຈະເຮັດແນວໃດ? ຈາກເມັດປາຍຂອງເວັກເຕີ P ນີ້ ເຮົາກໍຂີດເສັ້ນຊື່ໜຶ່ງໃຫ້ຂະໜານກັບແກນ OY ເອົາບັນທັດມານິ່ງໃຫ້ຂະໜານກັບແກນ OY ແລ້ວເຮົາກໍຂີດເສັ້ນຊື່ຈ້ຳໆ ຈ້ຳໆ ໄປ ແລ້ວໄປຕັດແກນ OX ຢູ່ໃສ ເຮົາກໍຈະໄດ້ P1 ຢູ່ນັ້ນ. ແຕ່ຈຸດນີ້ຫານີ້ເປັນ P1. ບັດນີ້ ຈາກເມັດປາຍຂອງເວັກເຕີ P ນີ້ ເຮົາກໍຂີດເສັ້ນຊື່ໜຶ່ງໃຫ້ຂະໜານກັບເສັ້ນເຄົ້າ OX ບັນທັດມານິ່ງໃຫ້ຂະໜານກັບເສັ້ນເຄົ້າ OX ແລະ ຜ່ານເມັດ P ແລ້ວເຮົາກໍແຕ້ມເສັ້ນຈ້ຳໆ ແລ້ວໄປຕັດແກນ Y ຢູ່ໃສ ເຮົາກໍຈະໄດ້ຄວາມແຮງ P2 ຢູ່ຈຸດນັ້ນ, ເຊິ່ງຕັ້ງແຕ່ຈຸດນີ້ຫາຈຸດນີ້ໝາຍເປັນ P2. ບັດນີ້ P2 ນີ້ເທົ່າກັບເທົ່າໃດ? P1 ເທົ່າກັບເທົ່າໃດ? ຢູ່ໃນນີ້ P2 ນີ້ເທົ່າກັບ P ໂກດ 37 ອົງສາ, P1 ນີ້ເທົ່າກັບ P ຊິນ 37 ອົງສາ. ແຕ່ວ່າເຮົາເຮັດແນວໃດຈຶ່ງຮູ້ວ່າ P2 ນີ້ເທົ່າກັບ P ໂກດ 37 ອົງສາ ແລະ ເຮັດແນວໃດຈຶ່ງຮູ້ວ່າ P1 ນີ້ເທົ່າກັບ P ຊິນ 37 ອົງສາ? ຢູ່ໃນຈຸດນີ້ໃຫ້ນັກຮຽນເຮົາມາເບິ່ງນຳກັນອັນນີ້. ສຳລັບ P2 ເທົ່າກັບ P ໂກດ 37 ອົງສານີ້ ແມ່ນເຮົາມາເບິ່ງຢູ່ໃນຮູບສາມແຈໂຕເບື້ອງຂວານີ້ ຈອມນີ້ ຈອມນີ້ ຈອມນີ້ນະ, ສາມຈອມນີ້ປະກອບກັນເປັນຮູບສາມແຈສາກໂຕໜຶ່ງ ເຊິ່ງເຮົາຈະແຍກຮູບໂຕນີ້ອອກມາ. ສຳລັບເສັ້ນນີ້ນີ້ແມ່ນລວງຂອງຄວາມແຮງຖ່ວງໜັກ P ຫຼືວ່າຕັ້ງແຕ່ຈຸດນີ້ໄປຫານີ້ແມ່ນຂ້າງ P ນັ້ນເອງ. ເຮົາກໍແຕ້ມຂ້າງ P ນີ້ອອກມາກ່ອນ. ແຕ່ຈຸດນີ້ຫານີ້ເປັນລວງຂອງ P ທິດຂອງ P ໝາຍຂ້າງນີ້ເປັນ P ເລີຍ. ແລ້ວແຕ່ຈຸດນີ້ຫາຈຸດນີ້ແມ່ນຂ້າງ P2 ນັ້ນ ເຮົາກໍແຕ້ມຂ້າງ P2 ນີ້ອອກມາ. ຕົວນີ້ແມ່ນ P2 ຂ້າງນີ້ແມ່ນຂ້າງ P2 ແລະ ມຸມຕົວນີ້ກໍຄືມຸມອັນນີ້ເອງ ມຸມ 37 ອົງສາ. ແລ້ວເສັ້ນຈ້ຳໆນີ້ກໍແຕ້ມໃສ່ຄືກັນ. ສາກຢູ່ນີ້ ຮູບສາມແຈສາກ ສາກຢູ່ນີ້. ແລະ ດຽວນີ້ມຸມທີ່ເຮົາກຳລັງພິຈາລະນາແມ່ນມຸມທາງເທິງນີ້ ຈອມນີ້ແມ່ນຈອມ O ນະ, ຄັນຊິໝາຍແມ່ນຈອມ O. ແລ້ວຖ້າເຮົາພິຈາລະນາຢູ່ຈອມ O ນີ້ ມຸມຕົວນີ້ 37 ອົງສາ, ຂ້າງນີ້ຈະເປັນຂ້າງກົງໜ້ານະ, ຂ້າງນີ້ຈະເປັນຂ້າງຕິດແປ, ຂ້າງນີ້ຈະເປັນຂ້າງກົງສາກ. ແລະ ຢູ່ໃນນີ້ເຮົາຢາກໄດ້ຂ້າງ P2 ວ່າເທົ່າກັບເທົ່າໃດແທ້? ເທົ່າກັບ P ໂກດ ຫຼືບໍ່? ຂ້າງ P2 ເປັນຂ້າງຕິດແປນະ. ສະນັ້ນຢາກໄດ້ຂ້າງຕິດແປ ເຮົາກໍນຳໃຊ້ຕຳລາຫຍັງ? ຕຳລາໂກດນະ, ຕຳລາໂກດ ໂກດ 37 ອົງສາ ເທົ່າກັບຂ້າງຕິດແປນະ, ໂກດ 37 ນີ້ເທົ່າກັບຂ້າງຕິດແປ ກໍຄືຂ້າງ P2 ສ່ວນໃຫ້ຂ້າງກົງສາກ, ກົງສາກກໍຄືຂ້າງ P ແລ້ວຈຶ່ງຖອນເອົາ P2 ເທົ່າກັບ P ຄູນໃຫ້ໂກດ 37 ອົງສາ ແລ້ວຈຶ່ງໄດ້ຕົວນີ້. ສະແດງວ່າເຮົາໄດ້ P2 ນີ້ເທົ່າກັບ P ໂກດ 37 ອົງສາ. ສຳລັບ P1 ເທົ່າກັບ P ຊິນ 37 ອົງສາແທ້ບໍ່? ແມ່ນເຮົາຈະໄປເບິ່ງຢູ່ໃນຮູບສາມແຈສາກໂຕທາງເທິງ. ສາມແຈສາກໂຕທາງເທິງ ເຮົາຈະເບິ່ງຈອມ O ນີ້ມາຫາຈອມນີ້ ຈອມນີ້. ແລ້ວທຳອິດນີ້ເຮົາກໍແຕ້ມເສັ້ນຊື່ທີ່ສະແດງເຖິງລວງຂອງ P ນີ້ອອກມາກ່ອນ. ລວງນີ້ແມ່ນລວງຂອງ P ຫຼືວ່າລວງຂອງຄວາມແຮງຖ່ວງໜັກນັ້ນເອງ. ບັດນີ້ເຮົາມາແຕ້ມເສັ້ນນີ້, ເສັ້ນນີ້ສະແດງເຖິງຂ້າງ P1. ເຮົາກໍແຕ້ມຂ້າງນີ້ອອກມາ. ຂ້າງນີ້ເປັນຂ້າງ P1 ອັນນີ້ຈອມ O. ບັດນີ້ຕໍ່ມາຍັງເສັ້ນຈ້ຳໆຕົວນີ້, ເສັ້ນຈ້ຳໆຕົວນີ້ເຮົາກໍແຕ້ມໃສ່, ແຕ້ມຈ້ຳໆຈ້ຳໆໃສ່ ແລະ ສາກຢູ່ນີ້ສຳລັບຮູບຕົວນີ້. ບັດນີ້ເຮົາມາເບິ່ງນຳກັນວ່າ ມຸມຕົວນີ້ 37 ອົງສາ, ມຸມຕົວນີ້ກໍ 37 ອົງສາ ເພາະວ່າເປັນສອງມຸມສະຫຼັບໃນ ແລະ ມຸມຕົວນີ້ແມ່ນມຸມທາງລຸ່ມນີ້ ກໍ 37 ອົງສາ. ບັດນີ້ເມື່ອມຸມທີ່ເຮົາພິຈາລະນາຢູ່ຈອມນີ້ນີ້ແລ້ວ, ຂ້າງນີ້ຈະເປັນຂ້າງກົງໜ້າ, ຂ້າງນີ້ຈະເປັນຂ້າງກົງສາກ ແລ້ວຢາກໄດ້ຂ້າງກົງໜ້າ ເຮົາກໍນຳໃຊ້ຕຳລາຊີນ. ຊີນ 37 ອົງສາ ຈຶ່ງເທົ່າກັບຂ້າງກົງໜ້າ ກໍຄືຂ້າງ P1 ຫານໃຫ້ຂ້າງກົງສາກ ກໍຄືຂ້າງ P ແລ້ວຈຶ່ງຖອນເອົາ P1 ເທົ່າກັບ P ຄູນໃຫ້ຊີນ 37 ອົງສາ ແລ້ວເຮົາຈຶ່ງຮູ້ວ່າ P1 ນີ້ເທົ່າກັບ P ຊີນ 37 ອົງສາ. ບັດນີ້ເຮົາຈຶ່ງມາເບິ່ງຂໍ້ ກ. ຂໍ້ ກ ນີ້ຊອກແຮງງານ. ແຮງງານນີ້ຕາມສູດ ແຮງງານເທົ່າກັບຄວາມແຮງຄູນໃຫ້ໄລຍະທາງ. ບັດນີ້ໄລຍະທາງຮູ້ແລ້ວບໍ່? ໄລຍະທາງນີ້ 5 ແມັດ. ເຮົາກໍແທນຄ່າຂອງໄລຍະທາງເຂົ້າມາເລີຍ ຈະໄດ້ແຮງງານນີ້ເທົ່າກັບ 5 ຄູນໃຫ້ F ແຕ່ວ່າ F ນີ້ຍັງບໍ່ຮູ້. ຖ້າບໍ່ຮູ້ແລ້ວ ເຮົາໝາຍເປັນສົມຜົນທີໜຶ່ງ ແລ້ວເຮົາຈຶ່ງໄປຊອກ F. ຊອກ F ນີ້ຕາມກົດເກນທີສອງຂອງນິວຕັນ. ຢູ່ໃນນີ້ຈະແກ້ຍໍໜ້ອຍໜຶ່ງ ເຮົາຈະເບິ່ງສະເພາະແກນ x ກ່ອນ. ເຮົາກໍຂຽນວ່າຕາມ OX ແກນ OX ມີຈັກຄວາມແຮງ? ແກນ OX ນີ້ມີໜຶ່ງຄວາມແຮງ, ມີສອງແມ່ນຄວາມແຮງຮູບຖູ, ມີສາມແມ່ນຄວາມແຮງ P ຊິນ. ສະນັ້ນເຮົາກໍໄດ້ F ບວກໃຫ້ P1 ບວກໃຫ້ F ນ້ອຍ ເທົ່າກັບ MA. ແຕ່ວ່າຢູ່ໃນນີ້ຖືວ່າເຮົາມີ A ນີ້ເທົ່າກັບ 0, A ຄືຄວາມເລັ່ງ, ຄວາມເລັ່ງເທົ່າກັບ 0. ເປັນຫຍັງຈຶ່ງວ່າຄວາມເລັ່ງເທົ່າກັບ 0? ຢູ່ໃນໂຈດຂໍ້ນີ້ເພິ່ນເວົ້າວ່າວັດຖຸເຄື່ອນທີ່ດ້ວຍຄວາມໄວຄົງຄ່າ. ຖ້າວັດຖຸເຄື່ອນທີ່ດ້ວຍຄວາມໄວຄົງຄ່າ ສະແດງວ່າວັດຖຸເຄື່ອນທີ່ຊື່ສະເໝີ. ຖ້າເຄື່ອນທີ່ຊື່ສະເໝີແລ້ວບໍ່ມີຄວາມເລັ່ງ. ບັດນີ້ເມື່ອເອົາຄວາມເລັ່ງນີ້ມາແທນໃສ່ບ່ອນນີ້ ຄວາມເລັ່ງເທົ່າ 0, 0 ຄູນໃຫ້ M ກໍເທົ່າກັບ 0 ສະແດງວ່າທັງໝົດນີ້ເທົ່າກັບ 0 ແລະ ຍັງເຫຼືອແຕ່ຜົນບວກຂອງສາມຄວາມແຮງຕົວນີ້ເທົ່າກັບ 0 ແລະ ເຮົາຈະສາຍສົມຜົນເວັກເຕີນີ້ລົງໃສ່ແກນເຂົ້າ OX ແລະ ໄດ້ສົມຜົນພຸດທະຄະນິດ. ແຕ່ວ່າໃຫ້ເອົາໃຈໃສ່ເຄື່ອງໝາຍຂອງຄວາມແຮງແຕ່ລະຕົວ. F ນີ້ມີທິດໄປຕາມທິດບວກຂອງເສັ້ນເຂົ້າ OX. ເມື່ອເປັນສົມຜົນພຸດທະຄະນິດແລ້ວ F ນີ້ຈະມີເຄື່ອງໝາຍບວກ. P1 ນີ້ມີທິດປິ່ນກັບທິດບວກຂອງເສັ້ນເຂົ້າ OX ແລະ ເມື່ອເປັນສົມຜົນພຸດທະຄະນິດແລ້ວ P1 ນີ້ຈະມີເຄື່ອງໝາຍລົບ, ຈະໄດ້ລົບ P1. F ຮູບຖູກໍຄືກັນ ມີທິດປິ່ນກັບທິດບວກຂອງເສັ້ນເຂົ້າ OX. ສະນັ້ນເມື່ອເປັນສົມຜົນພຸດທະຄະນິດແລ້ວ F ນີ້ກໍຈະມີເຄື່ອງໝາຍລົບຄືກັນ ແລະ ຈຶ່ງເທົ່າກັບ 0. ບັດນີ້ຢາກໄດ້ F ກໍຖອນ F, ຖອນ F ເທົ່າກັບ P1 ບວກໃຫ້ F. P1 ເທົ່າກັບເທົ່າໃດ? P1 ກໍເທົ່າກັບ P ຊິນ 37 ອົງສາ. ເຮົາກໍຂຽນເທົ່າກັບ P ຊິນ 37 ອົງສາ ບວກໃຫ້ F ນ້ອຍກໍເປັນມຸຍ N ແລ້ວເຮົາຈະໄດ້ F ນີ້ເທົ່າກັບ P ນີ້ເທົ່າກັບ mg ຄູນໃຫ້ຊິນ 37 ນີ້ຈະເທົ່າກັບ 3 ສ່ວນ 5. ສຳລັບຕົວນີ້ນີ້ໃຫ້ນັກຮຽນໄປເບິ່ງຢູ່ໃນຕາຕະລາງແຕ້ມມຸມມິຕິເນາະ, ຄ່າຂອງຕາຕະລາງແຕ້ມມຸມມິຕິ ມຸມພິເສດ ແລ້ວຈຶ່ງບວກໃຫ້ມຸຍ N. ຢູ່ໃນນີ້ N ເທົ່າກັບເທົ່າໃດ? N ຜ່ານມານີ້ເຮົາເຄີຍເວົ້າວ່າ N ເທົ່າກັບ P ແລ້ວກໍເທົ່າ mg ເລີຍ, ແຕ່ວ່າສຳລັບຜ່ານມານີ້ເວົ້າໃນກໍລະນີວັດຖຸເຄື່ອນທີ່ຢູ່ໃນໜ້າພຽງນອນເທົ່ານັ້ນ. ສຳລັບຕົວນີ້ວັດຖຸເຄື່ອນທີ່ຢູ່ໃນໜ້າພຽງງ່ຽງ, ເຮົາຈະບໍ່ສາມາດໃຊ້ໄດ້ວ່າ N ເທົ່າກັບ P ແລະ ເທົ່າ mg ເລີຍ. ແລ້ວຈະເທົ່າກັບເທົ່າໃດ? ໃຫ້ນັກຮຽນເຮົາເບິ່ງໄປນຳກັນ. ເຮົາຈະໄປຊອກຫາ N ນີ້ວ່າເທົ່າກັບເທົ່າໃດ. ແຕ່ວ່າເຮົາຜັນປ່ຽນໄປຂັ້ນຕອນໜຶ່ງອີກກ່ອນ. ເຮົາຈະໄດ້ F ນີ້ເທົ່າກັບ M ນີ້ເທົ່າກັບ 80 ຢູ່ໃນບົດຮຽນໃຫ້ຮູ້ 80 ແລ້ວ 80 ຄູນໃຫ້ 10 ຈະເປັນ 800 ໄດ້ 800 ເພາະວ່າ G ນີ້ມີຄ່າເທົ່າ 10, 10 ຄູນ 80 ແລ້ວໄດ້ 800 ແລ້ວຈຶ່ງຄູນໃຫ້ 3 ສ່ວນ 5 ບວກໃຫ້ມຸຍ N. F ເທົ່າກັບ 800 ຄູນໃຫ້ 3 ໄດ້ 2400, 2400 ຫານໃຫ້ 5 ນີ້ໄດ້ປະມານ 480 ແລ້ວຈຶ່ງບວກໃຫ້ມຸຍ N. ແລ້ວຢູ່ໃນນີ້ N ເທົ່າກັບເທົ່າໃດ? ເຮົາຍັງບໍ່ຮູ້ເທື່ອ. ເຮົາກໍໝາຍຕົວນີ້ເປັນສົມຜົນທີສອງ ແລ້ວຈຶ່ງໄປຊອກ N. ຊອກ N ຕາມ OY. ແກນ OY ມີຈັກຄວາມແຮງ? ມີສອງຄວາມແຮງ ຄືຄວາມແຮງ N ແລະກໍຄວາມແຮງ P2. ສະນັ້ນເຮົາກໍໄດ້ N ບວກໃຫ້ P2 ເທົ່າກັບ MAY. ແຕ່ວ່າຢູ່ໃນນີ້ AY ນີ້ມີຄ່າເທົ່າກັບ 0, AY ເທົ່າ 0. ເປັນຫຍັງຈຶ່ງຮູ້ວ່າ AY ເທົ່າ 0? ເພາະວ່າວັດຖຸບໍ່ໄດ້ເຄື່ອນທີ່ໄປຕາມແກນ Y, ວັດຖຸເຄື່ອນທີ່ຕາມແກນ X ເທົ່ານັ້ນ. ສະແດງວ່າແກນ Y ນີ້ບໍ່ມີຄວາມເລັ່ງ. ຖ້າບໍ່ມີຄວາມເລັ່ງກໍເທົ່າ 0, 0 ຄູນໃຫ້ M ກໍເທົ່າກັບ 0. ເຮົາກໍໄດ້ N ລົບ P ເທົ່າກັບ 0 ແລ້ວເຮົາກໍໄດ້ N ນີ້ເທົ່າກັບ P ຕົວນີ້ເປັນ P2 ຂໍໂທດນະ, N ເທົ່າກັບ P2, P2 ແລະ P2 ເທົ່າກັບເທົ່າໃດ? P2 ກໍເທົ່າກັບ P ໂກດ 37 ອົງສາ ແລ້ວຈຶ່ງເອົາໄປແທນໃສ່ສົມຜົນທີ 2 ແລ້ວໄດ້ F ເທົ່າກັບ 480 ບວກໃຫ້ມຸຍ N, N ເທົ່າກັບ P ໂກດ 37 ແລ້ວຈະໄດ້ F ນີ້ເທົ່າກັບ 480 ບວກໃຫ້ມຸຍ P, P ນີ້ເທົ່າ mg ຄູນໃຫ້ກົດ 37, ກົດ 37 ນີ້ເທົ່າກັບ 4 ສ່ວນ 5. ຕົວນີ້ກໍໃຫ້ໄປເບິ່ງຢູ່ໃນຕາຕະລາງແຕ້ມມຸມມິຕິເນາະ, ຄ່າຂອງມຸມພິເສດອີກ ແລ້ວຈະໄດ້ເປັນ 480 ບວກໃຫ້ມຸຍນີ້ເທົ່າກັບ 0.2 ເບິ່ງຢູ່ໃນບົດຮຽນໃຫ້ຮູ້ ແລ້ວຈຶ່ງຄູນໃຫ້ m ນີ້ 80, 80 ຄູນໃຫ້ g, g ມີຄ່າເທົ່າ 10, 80 ຄູນ 10 ຈະເປັນ 800 ຄູນໃຫ້ 4 ສ່ວນ 5 ແລະຈະໄດ້ 480 ບວກໃຫ້ 0.2 ຄູນ 800 ຈະໄດ້ 160, 160 ຄູນໃຫ້ 4 ໄດ້ເທົ່າໃດ? 160 ຄູນໃຫ້ 4, 4 6 24 ຂຽນ 4.2, 4 1 4 ເປັນ 640. ບັດນີ້ 640 ຫານໃຫ້ 5 ໄດ້ເທົ່າໃດ? ຫານໃຫ້ 5 ໄດ້ໜຶ່ງເທື່ອ, 5 1 5, 6 ລົບ 5 ຍັງເຫຼືອ 1, ເອົາ 4 ລົງມາ ໄດ້ຈັກເທື່ອ? ໄດ້ 2, 2 5 10, 14 ລົບ 10 ຍັງເຫຼືອ 4, ເອົາ 0 ລົງມາໄດ້ຢູ່ 8 ໄດ້ 128. ທັງໝົດນີ້ອອກ 128. 480 ບວກ 128 ໄດ້ເທົ່າໃດ? 128 ບວກໃຫ້ 480 ຈະໄດ້ 8 ຈະໄດ້ 0.1 ຈະໄດ້ 56608. ສະແດງວ່າທັງໝົດນີ້ອອກ 608 ແລ້ວເຮົາໄດ້ F ນີ້ເທົ່າກັບ 608 ນິວຕັນ ແລ້ວຈຶ່ງເອົາໄປແທນໃສ່ສົມຜົນທີ 1 ນະ, ສົມຜົນທີ 1 ຢູ່ນີ້ ເຮົາກໍຂຽນຢູ່ນີ້ວ່າ ແທນໃສ່ 1 ແທນໃສ່ 1 ແລ້ວໄດ້ W ເທົ່າກັບເທົ່າໃດ? ເທົ່າກັບ 5F ເທົ່າກັບ 5F ແຕ່ວ່າ F ນີ້ເທົ່າກັບ 608 ແລ້ວຈຶ່ງຄູນ 5 8 40 ຂຽນ 0.4 5 0 ເປັນ 0 ບວກໃສ່ຕົວທີ່ເຮົາຈື່ກໍເປັນ 4 5 6 30 ກໍຂຽນ 30 ເລີຍ. ສະແດງວ່າເຮົາໄດ້ແຮງງານນີ້ເທົ່າກັບ 3040 ຈູນ ຫຼືວ່າ 3040 ຈູນ. ແລະຕໍ່ໄປນີ້ເຮົາໄປແກ້ຂໍ້ ຂ. ຂໍ້ ຂ ນີ້ເຮົາຊອກ P ເຮົາຊອກ P ຕາມສູດ P ເທົ່າກັບ F ຄູນໃຫ້ V ແລະ F ຮູ້ບໍ່? F ຫາກໍຊອກໄດ້ເມື່ອກີ້ ແລະ F ນີ້ເຮົາຊອກໄດ້ເທົ່າໃດ? ເມື່ອກີ້ເຮົາຊອກໄດ້ 608 ແລະຈຶ່ງຄູນໃຫ້ V, V ເທົ່າກັບ 2 ແລະຄູນ 2 ເຂົ້າໄປ ຈະໄດ້ເປັນ P ເທົ່າກັບ 2 8 16.1 2 0 ເປັນ 0 ບວກໃສ່ຕົວທີ່ເຮົາຈື່ກໍຈະໄດ້ເປັນ 1 2 6 12 ສະແດງວ່າໄດ້ P ນີ້ເທົ່າກັບ 1216 ວັດ ກຳລັງເທົ່າກັບ 1216 ວັດ. ແລະ ສຳລັບຂໍ້ນີ້ຈະພານັກຮຽນເຮົາຄົ້ນຄວ້າແກ້ພຽງເທົ່ານີ້ກ່ອນ ແລ້ວຈຶ່ງພົບກັນຢູ່ໃນຄລິບຕໍ່ໄປ.